ແກະສະຫຼັກ ຫຼືວ່າເປັນຂອງເກົ່າແກ່ຂຶ້ນມາເລີຍບໍ່? ຈ້ະ ເປັນເນາະ ເພິ່ນແກະສະຫຼັກ ຫຼືວ່າເປັນຂອງເກົ່າແກ່ບໍ່? ພີ່ນ້ອງ FC ຂໍອະນຸຍາດຖາມແດ່ເດີ FC ຝັ່ງໄທ. ອັນນີ້ຄືມີຂັນໝາກເບັງ ແລ້ວກໍທູບເນາະ ແລ້ວກະຂຽນຊື່ນາມສະກຸນ ຄຳຂໍພອນຢູ່ທີ່ຜ້າແດງເນາະ ກໍໄປມັດໄວ້ຕົງໄຫນກໍໄດ້ເນາະ ຕາມຕົ້ນໄມ້ຕາມອະໄລກໍໄດ້ເນາະ. ຕອນນີ້ຈະມາຈຸດທູບເດີ FC ເດີ ທູບ ຂອງຄົນລາວຄົນໄທເນາະ ເພິ່ນມາທຳບຸນຫຼາຍໆ. ເປັນຈັ່ງໃດຫຼານນ້ອຍນີ້ ເປັນຈັ່ງເລີໄປຂຶ້ນລິບນະ? ຄັກບໍ່? ຄັກບໍ່? ເວົ້າດັງໆ. ເຄີຍຂຶ້ນບໍ່ຢູ່ບ້ານເຮົາ? ບໍ່ມີ ບໍ່ມີ ບໍ່ມີ. ດີໃຈ ຕື່ນເຕັ້ນເນາະ. ໃຫຍ່ນະຕິ ເພິ່ນຕື່ນ ພາກັນຕື່ນ ແມ່ນຍັງຫຍຸ້ຍໆຢູ່. ເອົາມາເພີ້ອັນນີ້ເດີ. ພາກັນຕື່ນເຕັ້ນ ຍັງມີຫາຍຢູ່ບໍ່? ຈົນຂາສັ່ນພຸ້ນລະ ຈົນຂາສັ່ນບໍ່? ຂຶ້ນລິບແລ້ວພາກັນງົງບໍ່? ຫຍຸ້ຍໆບໍ່? ບໍ່ເຄີຍຂຶ້ນຈັກເທື່ອບໍ່ແມ່? ບໍ່ ບໍ່ເຄີຍເຫັນຈັກເທື່ອ. ຕົກໃຈບໍ່? ບໍ່ເຄີຍໄປຈັກເທື່ອ ບໍ່ເຄີຍລິບລັບກັນໄປ ບໍ່ເຄີຍລິບລັບ. ຄັນວ່າເຂົ້າໄປກໍເຂົ້າໄປຊື່ໆບໍ່? ບໍ່ຮູ້ຈັກວ່າກົດ. ແມ່ນນັ້ນແຫຼະ ເພິ່ນຄັ້ງແລກໃນຊີວິດເນາະ. ຢູ່ແຕ່ບ້ານເຮົາມີໄດ້ເນາະ ແບບນີ້ນະ. ວ່າຢູ່ບ້ານເຮົາບໍ່ມີໄດ້ແບບນີ້ນະເນາະ. ອໍ ບໍ່ມີ. ບ້ານເຮົາເຄີຍມີບໍ່ ເພິ່ນວ່າ ເພິ່ນຈະຕົກໃຈ. ມີທັງຕົກໃຈທັງດີໃຈ. ແມ່ນ ທັງດີໃຈທັງ ຖືວ່າເປັນບຸນ ແລ້ວກໍປະສົບການຊີວິດເນາະ. ມື້ນີ້ຄັນບໍ່ມີປະເທດໄທນີ້ ເຮົາກໍຄືຊິມີໄດ້ ແມ່ນ ມາເຫັນໄດ້ແບບນີ້ນະ. ແມ່ນ ຄັນບໍ່ມີປະເທດໄທນີ້ກະ ມີປະເທດໄທ ເຮົາຍັງໄດ້ມາເຫັນເນາະ. ເປັນຈັ່ງໃດຫຼານນ້ອຍນີ້ ເປັນຈັ່ງເລີໄປຂຶ້ນລິບນະ? ຄັກບໍ່? ຄັກບໍ່? ເວົ້າດັງໆ. ເຄີຍຂຶ້ນບໍ່ຢູ່ບ້ານເຮົາ? ບໍ່ມີ ບໍ່ມີ ບໍ່ມີ. ດີໃຈ ຕື່ນເຕັ້ນເນາະ. ໃຫຍ່ນະຕິ ເພິ່ນຕື່ນ ພາກັນຕື່ນ ແມ່ນຍັງຫຍຸ້ຍໆຢູ່. ເອົາມາເພີ້ອັນນີ້ເດີ. ນັ່ງລໍຢູ່ຂ້າງລ່າງເລີຍຄ່ະ. ເຮົາຈະໄປໄຫວ້ອົງປູ່ພະຍານາກເນາະ ເພິ່ນແນະນຳຢ່າງດີເລີຍເນາະ. ເພິ່ນແນະນຳທາງໃຫ້ເຮົາໄປສັກກາລະບູຊາ ກາບໄຫວ້ປູ່ພະຍານາກເນາະ. ເພິ່ນແນະນຳດີຫຼາຍເນາະ ແບບວ່າເຮົາມາບໍ່ຮູ້ຈັກອີໂນ່ອີເນ່ຫຍັງເນາະ ເພິ່ນກະມີຄົນຄອຍປະກາດບອກເນາະ ປະຊາສຳພັນບອກເຮົາ. ທີ່ຫ້ອງນ້ຳໄມ່ມີກ້ອງນະຈ້າ ເພິ່ນກໍເຕືອນສະຕິເຮົາເນາະ ເພິ່ນເຕືອນສະຕິເຮົາແບບວ່າບໍ່ໃຫ້ລືມສິ່ງຂອງໃນຫ້ອງນ້ຳເນາະ ເພິ່ນຄອຍບອກເຕືອນສະຕິເຮົາເນາະ ເພິ່ນກໍເປັນຫ່ວງເປັນໃຍກັບນັກທ່ອງທ່ຽວທີ່ມາທຳບຸນ ມາສັກກາລະບູຊາ ມາກາບໄຫວ້ພະພຸດທະຮູບກັບອົງປູ່ພະຍານາກ. ທາງລົງອັນນີ້ນະ ຄິດວ່າໄມ້ເດ້ພີ່ນ້ອງເອີຍ ຢ່າໄປຄິດວ່າໄມ້ເດ້ນີ້ນະ ທີແລກນະຄິດວ່າໄມ້ ທີ່ແທ້ນະເປັນປູນ ເປັນຊີເມັນເນາະ. ປ້າ ເພິ່ນເຮັດລວດລາຍຄືໄມ້ອີ່ຫຼີເນາະ ຊິຄືໄມ້ອີ່ຫຼີນີ້ ໄມ້ແກ່ນຜາເນາະ. ແມ່ນ ທີແລກຂ້ອຍຄິດວ່າໄມ້ເບິດເດ້ນີ້ນະ ນີ້ຄິດວ່າໄມ້ເລີຍ ແລ້ວກະ ປ້າ ມີຮ້ານສວຍໆດ້ວຍ ເພິ່ນມີເຮັດ ມີແຕ່ປູນເບິດນີ້ນະ ແຕ່ລວດລາຍຄືໄມ້ເລີຍ. ປ້າ ໂຕ ອຶ້ງທຶ້ງມາກໆ ໃກ້ຈະເຖິງແລ້ວ. ໂອ້ ຄົນເຍອະຢູ່ເດີພີ່ນ້ອງ. ສູນເຊົ່າບູຊາວັດຖຸມົງຄົນ ຈຳໜ່າຍເຄື່ອງດື່ມ ສິນຄ້າທີ່ລະລຶກ ດອກໄມ້ສວຍໆ. ເພິ່ນມາກາບໄຫວ້ບູຊາຫຼາຍ. ສວຍງາມມາກເລີຍຄ່ະ. ຢູ່ຫີນກໍ ເພິ່ນກໍມີພະພຸດທະຮູບດ້ວຍ ແກະສະຫຼັກ ຫຼືວ່າເປັນຂອງເກົ່າແກ່ຂຶ້ນມາເລີຍບໍ່? ຈັກ ເນາະ ເພິ່ນແກະສະຫຼັກ ຫຼືວ່າເປັນຂອງເກົ່າແກ່ບໍ່? ພີ່ນ້ອງ FC ຂໍອະນຸຍາດຖາມແດ່ເດີ FC ຝັ່ງໄທເນາະ ເພາະວ່າແບບຄືພະພຸດທະຮູບເພິ່ນແບບເປັນເອງຫັ້ນນະ. ແລ້ວຫີນທີ່ເພິ່ນອັນຕັ້ງໆໃນນີ້ ເພິ່ນຕັ້ງເຮັດເພື່ອ ແກະອອກມາ ມັນເປັນຂອງແບບຢູ່ໃນນັ້ນນະນະ ຄ້າຍໆມັນເປັນຂອງເກົ່າແກ່ແຕ່ກີ້ ແຕ່ເພິ່ນເອົາຂຶ້ນມາແລ້ວມັນເປັນແບບນັ້ນນະ ແມ່ນພະຍານາກບໍ່? ໂອ້ ມີແຕ່ພະແດງເດີ ເປັນບຸນຫຼາຍເນາະ ບຸນຮອດຍອດເທິງ. ປິດເບີໃໝ່ເຮັດປະ ເຮັດປາກເຮັດແຂ້ວ ບໍ່ ຢ່າວ່າປິດເບີໃໝ່ມາ. ນີ້ອົງປູ່ພະຍານາກພີ່ນ້ອງ. ອັນນີ້ຄືແບບມາບູຊາ ເຄື່ອງໄປສັກກາລະບູຊາເນາະ ເພິ່ນຂຽນແຜ່ແດງດ້ວຍ ຂຽນແຜ່ແດງຂໍພອນ. ອັນນີ້ຄືມີຂັນໝາກເບັງ ແລ້ວກໍທູບເນາະ ແລ້ວກະຂຽນຊື່ນາມສະກຸນ ຄຳຂໍພອນຢູ່ທີ່ຜ້າແດງເນາະ ກໍໄປມັດໄວ້ຕົງໄຫນກໍໄດ້ເນາະ ຕາມຕົ້ນໄມ້ຕາມອະໄລກໍໄດ້ເນາະ. ຕອນນີ້ຈະມາຈຸດທູບເດີ FC ເດີ ທຸກ ທັງຄົນລາວຄົນໄທນະ ເພິ່ນມາທຳບຸນຫຼາຍໆ. ຕອນນີ້ ຢູ່ດີມີແຮງ ຢູ່ເຢັນເປັນສຸກ ຂອງພະຍານາກ ຢູ່ດີມີແຮງ ຢູ່ເຢັນເປັນສຸກ ສາທຸ ສາທຸ ສາທຸ. ໄປ ດີໃຈຫຼາຍເນາະ ເວລາກໍນ້ອຍໆ ພີ່ນ້ອງ ຕອນນີ້ກໍຄືຊິກັບແລ້ວ ເວລານ້ອຍຫຼາຍເນາະ ມາທຳບຸນຫຼາຍບ່ອນແດ່ມື້ນີ້ກໍໄດ້ ເວລານ້ອຍ ເວລາຈໍ້ເນາະ ຄືລີບກັບໄປທຳບຸນອີກວັດໜຶ່ງເນາະທຸກຄົນ ເຮົາມາໄກກໍເລີຍເວລານ້ອຍດຽວ ທຳນີ້ກໍຄືດີໃຈແລ້ວ ເປັນບຸນເປັນກຸສົນແລ້ວເນາະ ເວລາຊ່ຳນີ້ກໍໄດ້ ໄດ້ມາຮອດມາເຖິງກໍຄືວ່າດີໃຈແລ້ວ ເປັນບຸນໃຫຍ່ຫຼວງແລ້ວທຸກຄົນ.